ສະຫາຍພົນຕີ ວັນທອງ ບຸດຕະວົງ ຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວພ້ອມຄະນະ ໄດ້ເດີນທາງເຂົ້າຮ່ວມພິທີສະເຫຼີມສະຫຼອງຄົບຮອບ 80 ປີ ແຫ່ງວັນມູນເຊື້ອກຳລັງປະກອບອາວຸດທະຫານເຂດ 4 ກອງທັບປະຊາຊົນຫວຽດນາມ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ມີບັນດາສະຫາຍກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ, ຄະນະພັກຄະນະບັນຊາ, ພະນັກງານນັກຮົບກອງບັນຊາການທະຫານເຂດ 4, ພະນັກງານອາວຸໂສບຳນານ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍພົນຕີ ຮາ ທໍບິງ ຮອງເລຂາຄະນະພັກ ຜູ້ບັນຊາການທະຫານເຂດ 4 ກອງທັບປະຊາຊົນຫວຽດນາມ ມີຄຳເຫັນຕໍ່ພິທີສະເຫຼີມສະຫຼອງຄົບຮອບ 80 ປີ ແຫ່ງວັນມູນເຊື້ອກຳລັງປະກອບອາວຸດທະຫານເຂດ 4 ກອງທັບປະຊາຊົນຫວຽດນາມ 15 ຕຸລາ 1945 ຫາ 15 ຕຸລາ 2025. ໃນໄລຍະຜ່ານມາ, ຄະນະພັກຄະນະບັນຊາ ແລະ ພະນັກງານນັກຮົບແຕ່ລະລຸ້ນ ໄດ້ມີການຊີ້ນຳນຳພາ ແລະ ມີຄວາມຮັບຜິດຊອບສູງໃນຂົງເຂດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຮັດໃຫ້ສະພາບມີຄວາມສະຫງົບ, ມີຄວາມໝັ້ນຄົງທາງດ້ານການເມືອງ, ມີຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ, ປະຊາຊົນມີຄວາມສະດວກໃນການຄ້າຂາຍ ແລະ ມີຊີວິດການເປັນຢູ່ດີຂຶ້ນ. ໂອກາດດັ່ງກ່າວ, ສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ກໍຂຶ້ນປະດັບຫຼຽນຊາຍໂຮຈິມິນ ໃຫ້ກອງບັນຊາການທະຫານເຂດ 4. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 12 ຕຸລາ 2025 ທີ່ຜ່ານມານີ້.